ເຊກອງ ກວດພົບ ແລະ ເຮັດບົດບັນທຶກສຶກສາອົບຮົມ 24 ຮ້ານ ຮາຍນ້ຳມັນເຊື້ອໄຟຂາຍ, ຖ້າເຮັດແບບເກົ່າຈະປັບໃໝ. ວັນທີ 24 ມີນາ 2026 ເຈົ້າໜ້າທີ່ກວດກາການຄ້າ ພະແນກອຸດສາຫະກຳ ແລະ ການຄ້າແຂວງເຊກອງ ສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງລະມາມ ແລະ ເມືອງທ່າແຕງ ໄດ້ລົງເຄື່ອນໄຫວຕິດຕາມກວດກາການຈຳໜ່າຍນ້ຳມັນເຊື້ອໄຟ ໂດຍບໍ່ຜ່ານປ້ຳ, ບໍ່ຜ່ານຫົວຈ່າຍນ້ຳມັນ. ທ່ານນາງ ວິລະຄອນ ບັນທະເວີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງເຊກອງ ລາຍງານວ່າ ການລົງກວດກາໃນຄັ້ງນີ້ ແມ່ນອີງໃສ່ຫາງສຽງຂອງສັງຄົມ ທີ່ສ່ອງແສງເຂົ້າມາຫາພະແນກອຸດສາຫະກຳ ແລະ ການຄ້າແຂວງ. ຜ່ານການຕິດຕາມກວດກາຕົວຈິງ, ພົບເຫັນປະຊາຊົນນຳເອົານ້ຳມັນເຊື້ອໄຟຮາຍໃສ່ແກ້ວ, ຮາຍໃສ່ຕຸກນ້ຳດື່ມ ມາຈຳໜ່າຍທັງໝົດ 24 ຫົວໜ່ວຍ. ໃນນີ້ ຢູ່ເມືອງລະມາມ ເກົ້າຫົວໜ່ວຍ ແລະ ຢູ່ເມືອງທ່າແຕງ 15 ຫົວໜ່ວຍ. ເຊິ່ງການກະທຳດັ່ງກ່າວເປັນການລະເມີດດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ ສະບັບເລກທີ 559/ລບ ລົງວັນທີ 9 ກັນຍາ 2025. ຍ້ອນແນວນັ້ນ, ຄະນະກຳມະການທີ່ເຄື່ອນໄຫວກວດກາຄັ້ງນີ້ ຈຶ່ງໄດ້ສ້າງບົດບັນທຶກກ່າວເຕືອນ, ສຶກສາອົບຮົມ ແລະ ໃນຕໍ່ໜ້າ ຖ້າຫາກພວກກ່ຽວຍັງສືບຕໍ່ເຮັດແບບເກົ່າອີກ, ກໍຈະໄດ້ປັບໃໝເປັນຈຳນວນເງິນ 45 ລ້ານກີບ ຕາມກົດໝາຍກຳນົດ. ຕະຫຼອດໄລຍະ 20 ກວ່າວັນຜ່ານມາ ທີ່ແຂວງເຊກອງ ໄດ້ຮັບຜົນກະທົບຈາກສະພາບບໍ່ຄ່ອງຕົວຂອງນ້ຳມັນເຊື້ອໄຟ ທີ່ເກີດຈາກສະພາບຄວາມບໍ່ສະຫງົບຢູ່ພາກພື້ນຕາເວັນອອກກາງ, ແຕ່ອົງການປົກຄອງແຂວງ ກໍຄືຂະແໜງອຸດສາຫະກຳ ແລະ ການຄ້າແຂວງ ໄດ້ປະສານສົມທົບກັບຂະແໜງການກ່ຽວຂ້ອງຂັ້ນສູນກາງ ແລະ ປ້ຳຕົວແທນຈຳໜ່າຍນ້ຳມັນເຊື້ອໄຟທົ່ວແຂວງ ເພື່ອສະຫຼັບສັບປ່ຽນການຈຳໜ່າຍນ້ຳມັນເຊື້ອໄຟໃຫ້ປະຊາຊົນໄດ້ຊົມໃຊ້ໃນແຕ່ລະວັນ. ແຕ່ໃນປັດຈຸບັນ ມີປະຊາຊົນຈຳນວນໜຶ່ງສວຍໂອກາດກັກຕຸນນ້ຳມັນ ເພື່ອນຳໄປຂາຍຕໍ່ເກັງກຳໄລ, ເຮັດໃຫ້ປະຊາຊົນຫຼາຍຄົນພົບຄວາມຫຍຸ້ງຍາກຂຶ້ນຕື່ມອີກ. ສະນັ້ນ, ເພື່ອແກ້ໄຂບັນຫາດັ່ງກ່າວບໍ່ໃຫ້ເກີດຂຶ້ນອີກ, ຈຶ່ງຫ້າມບໍ່ໃຫ້ປ້ຳຕົວແທນຈຳໜ່າຍນ້ຳມັນເຊື້ອໄຟບີບຂາຍໃສ່ຕຸກອີກ, ໃຫ້ຂາຍແຕ່ໃສ່ລົດເທົ່ານັ້ນ. ພ້ອມນີ້, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນ ຈົ່ງໃຫ້ການຊ່ວຍເຫຼືອເຊິ່ງກັນແລະກັນໃນຍາມລຳບາກ, ຮູ້ເສຍສະຫຼະ ເພື່ອພ້ອມກັນຜ່ານຜ່າຄວາມຫຍຸ້ງຍາກ ແລະ ການຈຳໜ່າຍນ້ຳມັນເຊື້ອໄຟບໍ່ຜ່ານປ້ຳ, ບໍ່ຜ່ານຫົວຈ່າຍ, ນອກຈາກຈະຜິດລະບຽບກົດໝາຍແລ້ວ, ຍັງມີຄວາມສ່ຽງຕໍ່ການເກີດອັກຄີໄຟນຳອີກ.